ນຖານະເປັນພາຫະນະອັນແຫຼມຄົມໃນແນວຮົບການເມືອງແນວຄິດ, ສື່ມວນຊົນຕ້ອງສູ້ຮົບຕ້ານສົງຄາມຈິດຕະສາດ ແລະ ກົນອຸບາຍຫັນປ່ຽນໂດຍສັນຕິຂອງສັດຕູຢ່າງເປັນປະຈຳ, ທັນການ ແລະ ຄ່ອງແຄ້ວ. ເຊິ່ງບໍ່ພຽງແຕ່ຕອບຕ້ານຖ້ອຍທຳນອງໂຄສະນາບິດເບືອນ, ໃສ່ຮ້າຍປ້າຍສີແນວທາງນະໂຍບາຍຂອງພັກ, ລະບຽບກົດໝາຍຂອງລັດເທົ່ານັ້ນ, ສື່ມວນຊົນຕ້ອງເປັນເຈົ້າການບຸກກ່ອນ ດ້ວຍການນຳພາຫາງສຽງສັງຄົມຢ່າງຕັ້ງໜ້າ. ຄຳນັບຊົມເຊີຍກອງປະຊຸມວຽກງານສື່ມວນຊົນທົ່ວປະເທດຄັ້ງທີ 1 ຢ່າງສຸດໃຈ. ສົມເປັນລູກຫຼານຜູ້ປະເສີດ ຫຼານຊ້າງເດືອນດາວ ສົດໃສແວວວາວ.